ທ່ານຮອງລັດຖະມົນຕີກະຊວງການຕ່າງປະເທດ ຕ້ອນຮັບທີ່ປຶກສາປະທານາທິບໍດີຣູມານີ ໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ລາວ. ລາວ ແລະ ຣູມານີ ໄດ້ສ້າງສາຍພົວພັນທາງການທູດຮ່ວມກັນ ໃນວັນທີ 25 ພະຈິກ ປີ 1962. ສອງປະເທດແມ່ນສະມາຊິກອົງການຝຣັ່ງໂກໂຟນີສາກົນ. ໃນວັນທີ 15 ມິຖຸນາ 2026 ທີ່ກະຊວງການຕ່າງປະເທດ, ທ່ານ ອະນຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ ໄດ້ຕ້ອນຮັບ ແລະ ພົບປະກັບທ່ານ ດາຊຽນ ຊີໂອໂຣສ ທີ່ປຶກສາປະທານາທິບໍດີ, ອະດີດນາຍົກລັດຖະມົນຕີຣູມານີ ພ້ອມດ້ວຍຄະນະ ໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 14 ຫາ 16 ມິຖຸນາ 2026. ໂອກາດນີ້ ທ່ານຮອງລັດຖະມົນຕີກະຊວງການຕ່າງປະເທດ ໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນຕໍ່ການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ລາວຂອງທ່ານ ດາຊຽນ ຊີໂອໂຣສ ໃນຄັ້ງນີ້, ພ້ອມທັງໄດ້ຕີລາຄາສູງຕໍ່ການພົວພັນຮ່ວມມືທີ່ດີລະຫວ່າງລາວ ແລະ ຣູມານີໃນຜ່ານມາ, ທັງໃນຂອບການຮ່ວມມືສອງຝ່າຍ ແລະ ຫຼາຍຝ່າຍ, ກໍຄືການຮ່ວມມືໃນຂົງເຂດວຽກງານຝຣັ່ງໂກໂຟນີ. ພ້ອມນີ້ ທ່ານຮອງລັດຖະມົນຕີກະຊວງການຕ່າງປະເທດ ໄດ້ແຈ້ງໃຫ້ທາງຝ່າຍຣູມານີຊາບກ່ຽວກັບຜົນສຳເລັດຂອງການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ໂດຍລັດຖະບານລາວໄດ້ໃຫ້ບຸລິມະສິດແກ່ການພັດທະນາພື້ນຖານໂຄງລ່າງ ເພື່ອການເຊື່ອມໂຍງເຊື່ອມຈອດການພັດທະນາຊົນນະບົດ ເພື່ອຫຼຸດຜ່ອນຄວາມທຸກຍາກຂອງປະຊາຊົນ, ການເຕີບໂຕສີຂຽວ, ການເປັນມິດຕໍ່ສິ່ງແວດລ້ອມ, ການຫັນເປັນດິຈິຕອນ ເພື່ອສ້າງການຫັນປ່ຽນດ້ານການພັດທະນາເສດຖະກິດສັງຄົມຮອບດ້ານໄປສູ່ຄຸນນະພາບໃໝ່. ຄວາມໝາຍໝັ້ນເພື່ອນຳພາປະເທດຊາດອອກຈາກສະຖານະພາບດ້ອຍພັດທະນາ, ອີງຕາມການສະເໜີແນະນຳຂອງອົງການສະຫະປະຊາຊາດ. ນອກນີ້ ທ່ານຮອງລັດຖະມົນຕີໄດ້ຕີລາຄາສູງຕໍ່ການພົບປະ ແລະ ປຶກສາຫາລືລະຫວ່າງສອງຝ່າຍໃນຄັ້ງນີ້ ເພື່ອສືບຕໍ່ແລກປ່ຽນ ແລະ ປຶກສາຫາລື ແນໃສ່ເພື່ອເສີມຂະຫຍາຍການຮ່ວມມືລະຫວ່າງລາວ ແລະ ຣູມານີໃນຊຸມປີຕໍ່ໜ້າ, ລວມທັງການຮ່ວມມືໃນຂອບວຽກງານຝຣັ່ງໂກໂຟນີ. ໂອກາດດຽວກັນນີ້, ທ່ານ ດາຊຽນ ຊີໂອໂຣສ ໄດ້ສະແດງຄວາມຂອບໃຈຢ່າງຈິງໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການພົວພັນຮ່ວມມືທີ່ດີລະຫວ່າງຣູມານີ ແລະ ລາວໃນໄລຍະຜ່ານມາ, ພ້ອມທັງໃຫ້ຄວາມໝາຍໝັ້ນວ່າຈະສືບຕໍ່ຊຸກຍູ້ເພື່ອໃຫ້ມີການເສີມຂະຫຍາຍການຮ່ວມມືໃນຂົງເຂດວຽກງານຕ່າງໆ ລະຫວ່າງສອງປະເທດໃນຕໍ່ໜ້າໃຫ້ກວ້າງຂວາງກວ່າເກົ່າ, ລວມທັງການຮ່ວມມືໃນຂອບວຽກງານຝຣັ່ງໂກໂຟນີ. ໃນວັນດຽວກັນນີ້, ທ່ານທີ່ປຶກສາປະທານາທິບໍດີຣູມານີ ໄດ້ພົບປະກັບຄະນະບໍລິຫານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ເພື່ອປຶກສາຫາລືກ່ຽວກັບການຮ່ວມມືໃນຂົງເຂດການຄ້າ ແລະ ການລົງທຶນໃນຕໍ່ໜ້າ. ລາວ ແລະ ຣູມານີ ໄດ້ສ້າງສາຍພົວພັນທາງການທູດຮ່ວມກັນໃນວັນທີ 25 ພະຈິກ ປີ 1962. ສອງປະເທດແມ່ນສະມາຊິກອົງການຝຣັ່ງໂກໂຟນີສາກົນ.